ສະບາຍດີທຸກຄົນ, ມື້ນີ້ກໍເປັນວັນສຸກເນາະ ວັນທີ 1 ເດືອນ 5 2026 ເນາະ ເວລາ 9 ໂມງ. ຕອນນີ້ພວກເຮົາກະຢູ່ທີ່ດ່ານສະພານມິດຕະພາບໄທລາວເນາະ ແຫ່ງທີ 1 ເນາະ. ດຽວເຮົາມາເບິ່ງຕອນນີ້ລົດຂອງພວກເຮົາມີແບັດເຕີຣີຢູ່ 83 ເປີເຊັນເນາະ, 83 ເປີເຊັນ ກະຂີ່ໄດ້ 335 ກິໂລແມັດ. ທຸກຄົນ ຕອນນີ້ພວກເຮົາກະຂ້າມດ່ານມາແລ້ວ ຂ້າມສະພານ ກຳລັງຂ້າມສະພານໄປທີ່ໜອງຄາຍເນາະ. ທຸກຄົນ ຕອນນີ້ກໍເປັນເວລາຢູ່ 10 ໂມງ 20 ນາທີແລ້ວເນາະ, ພວກເຮົາກະຮຽບຮ້ອຍຈາກດ່ານອີ່ຫຍັງເກາະ ດ່ານໜອງຄາຍແລ້ວເນາະ. ຕອນນີ້ແບັດເຕີຣີພວກເຮົາມີ 81 ເປີເຊັນເນາະ. ນີ້ ມາເບິ່ງແບັດເຕີຣີ ດຽວເຮົາມາເບິ່ງກັນວ່າຂີ່ໄປອຸດອນ ແລ້ວແບັດເຕີຣີ 81 ເປີເຊັນ ຈະຍັງເຫຼືອເທົ່າໃດເນາະ. ນີ້ທຸກຄົນ ຕອນນີ້ພວກເຮົາຮອດອຸດອນແລ້ວເນາະ, ແບັດເຕີຣີເຫຼືອ 70 ເປີເຊັນເນາະ, ໝົດໄປ 10 ປາຍເປີເຊັນເນາະ ຈາກໜອງຄາຍມາອຸດອນ. ແບັດເຫຼືອ 70 ເປີເຊັນ. ໄລຍະທາງການຂັບຂີ່ມາແມ່ນ 64 ກິໂລ. ນີ້ທຸກຄົນ ມື້ວານນີ້ພວກເຮົາມາຮອດອຸດອນເນາະ, ແບັດເຕີຣີພວກເຮົາເຫຼືອຢູ່ທີ່ 70 ເປີເຊັນ ແລ້ວກະເຮົາກະຂີ່ເລາະໃນອຸດອນໜ້ອຍໜຶ່ງ ແລ້ວກະມາໂຮງແຮມໂຮເທວໂມໂຄ ແລ້ວກະບໍ່ໄດ້ໄປໃສເນາະ. ແບັດເຕີຣີຕອນນີ້ພວກເຮົາເຫຼືອ 67 ເປີເຊັນເນາະ. ມື້ນີ້ເປັນວັນເສົາ ເຮົາກະຊິເລາະຫຼິ້ນໃນອຸດອນ ແລ້ວກະຈະໄປຊາກແບັດໄວ້ໃຫ້ມັນເຕັມ 80 ຢູ່ທີ່ເຊັນທຣັນເນາະ. ນີ້ທຸກຄົນ ເຮົາມາຊາກລົດຢູ່ເຊັນທຣັນເນາະ ໄດ້ພຽງແຕ່ຈັກເປີເຊັນວະ 60 ປາຍ ຮອດ 85 ເນາະ, ໝົດເງິນໄປ 180 ບາດ. ໄປ ດຽວເຮົາຈະເດີນທາງຕໍ່. ນີ້ທຸກຄົນ ສະບາຍດີ ເຊົ້າວັນອາທິດເນາະ. ຕອນນີ້ພວກເຮົາກະເຊັກເອົາໂຮງແຮມຮຽບຮ້ອຍແລ້ວເນາະ. ດຽວເຮົາມາເບິ່ງແບັດເຕີຣີຂອງພວກເຮົາເນາະ ວ່າເຫຼືອເທົ່າໃດຕອນນີ້. ນີ້ເຫຼືອ 81 ເປີເຊັນເນາະ, ຈາກມື້ວານນີ້ 85 ຢູ່ທີ່ເຊັນທຣັນ ເຮົາກະເລາະຫຼິ້ນໜ້ອຍໜຶ່ງ ກະລົງ 4 ເປີເຊັນ ລົງ 5 ເປີເຊັນເນາະ ເຫຼືອ 80. ຕອນນີ້ເຮົາກະຊິເດີນທາງໄປທີ່ສັນຕິພອນເນາະ ແລ້ວກະໄປເລາະແມັກໂຄ ແລ້ວກະກັບໜອງຄາຍ ກັບວຽງຈັນເນາະ. สี่แยกไฟจราจรข้างหน้า โปรดตรงไป อีกประมาณ 600 เมตร อยู่ทางซ้ายเข้าสู่ถนนอุดรดุษฎี ຖະໜົນອຸດອນດຸດສະດີ ຊື່ຖະໜົນ จำกัดความเร็ว 30 กิโลเมตรต่อชั่วโมง ความເร็ວຂອງຄຸນເກີນກຳນົດແລ້ວ. ມັນມີມາອັນນັ້ນນະ. ອີກປະມານ 150 ເມດ ລ້ຽວຊ້າຍທີ່ທາງ ແມັບຣີພາວນີ້ດີເນາະ ເຕືອນຕະຫຼອດເລີຍເນາະ. ໂປດໃຊ້ເລນຊ້າຍສຸດ. ນີ້ທຸກຄົນ ຕອນນີ້ລົດພວກເຮົາກະເຫຼືອແບັດຢູ່ 72 ເປີເຊັນເນາະ. ເຮົາ ຮົາກະຈະເດີນທາງກັບໜອງຄາຍເນາະ ຈາກອຸດອນກັບໄປໜອງຄາຍ 289 ກິໂລແມັດເນາະ ເທົ່າທີ່ຈະຂີ່ໄດ້. ນີ້ມັນບອກວ່າໃຊ້ເວລາຢູ່ 56 ກິໂລແມັດເນາະ. ລ້ຽວບ່ຽງຂວາ. ໃຊ້ເວລາ 1 ຊົ່ວໂມງ ເຮົາຊິໄປຮອດດ່ານສະພານມິດຕະພາບໄທລາວເນາະ. ໄປ ຕຽມຕົວອອກເດີນທາງກັນ ດຽວໄປເບິ່ງວ່າຮອດປະເທດລາວເນາະ ຮອດບ້ານລາວຈະໝົດແບັດໄປເທົ່າໃດເນາະ. ໂອເຄ ນີ້ທຸກຄົນ ຕອນນີ້ຈັກໂມງລະ? 16 ໂມງ 43 ນາທີແລ້ວເນາະ. ພວກເຮົາກໍມາຮອດສະພານມິດຕະພາບໄທລາວແລ້ວເນາະ. ແບັດເຕີຣີເຮົາເຫຼືອຈັກເປີເຊັນ? Hi ດີພາວ ຢູ່ນີ້ນະ. ເຊັກເປີເຊັນແບັດເຕີຣີ. ແບັດເຕີຣີເຫຼືອຢູ່ 59 ເປີເຊັນ. ອໍ ແບັດເຕີຣີເຫຼືອ 59 ເປີເຊັນ. ຕຽມໂຕໄປທີ່ດ່ານລາວບາດນີ້ນະ. ດ່ານລາວຄົນຊິຫຼາຍປານໃດວະ? ດຽວຖ້າເບິ່ງ. ດ່ານໄທໃຊ້ເວລາປະມານເຄິ່ງຊົ່ວໂມງເນາະ ດ່ານໄທ. ທຸກຄົນ ຕອນນີ້ພວກເຮົາກໍອອກມາຈາກດ່ານລາວແລ້ວເນາະ. ແບັດເຕີຣີຂອງພວກເຮົາເຫຼືອຢູ່ 58 ເປີເຊັນເນາະ ຈາກທີ່ຢູ່ທີ່ອຸດອນຫັ້ນແມ່ນ 80 ເປີເຊັນເນາະ. ແລ້ວເຮົາກໍມາແມັກໂຄ ແລ້ວກະກັບມາຮອດວຽງຈັນເນາະ 80 ເປີເຊັນ ຫຼຸດໄປປະມານ 22 ເປີເຊັນເນາະ ປະມານ 22 ເປີເຊັນ ກໍຖືວ່າໂອເຄ. ວັນນີ້ກະຕຽມຕົວກັບບ້ານເນາະ ຈົບທຣິບແລ້ວ. ວັນແຮງງານ ບໍ່ແມ່ນອີ່ຫຍັງ ກໍເອີ້ນວ່າວັນກຳມະກອນເນາະ ພັກວັນກຳມະກອນ ສຸກ ເສົາ ອາທິດເນາະ ໄປເຮັດວລັອກທີ່ອຸດອນທານີ. ວັນນີ້ກະຕຽມຕົວກັບບ້ານ.